ຄືເນາະ. ຄືວ່າເພິ່ນຕັ້ງມື້ອື່ນເນາະ ຫຍັບມາໜ້ອຍໜຶ່ງເນາະ ຫຍັບອອກມາ ໂດຍ ທາງນັ້ນກໍຫຍັບອອກໄປທາງຫຼັງໜ້ອຍໜຶ່ງ ໃຫ້ເພິ່ນໄປກ່ອນ ນີ້ເນາະ ຊື້ໃຫ້ໄດ້ກວ່າ ຄືວ່າທາງຫຼັງກໍຫຍັບອອກໄປໜ້ອຍໜຶ່ງເນາະ ຫຍັບໄປ 50 ເຊັນບໍ່? ເພາະຄັນວ່າເຮົາອັນນັ້ນແລ້ວກໍ ຄັນຖົມດິນກໍຊິຖົມແຕ່ເລັກນ້ອຍເນາະ ຖົມໜ້ອຍດຽວ ແມ່ນ ຖົມຂອບ ຖືວ່າເພິ່ນຊິຕັ້ງມື້ອື່ນເນາະ ຈັກໂມງ? ໂອ້ ແຕ່ເຊົ້າໆພຸ້ນແຫຼະ 5 ໂມງ 6 ໂມງພຸ້ນແຫຼະ. ອໍ ເຊົ້າປານນັ້ນພຸ້ນບໍ? ແມ່ນ ເຊົ້າກວ່ານັ້ນແຮ່ງດີເພິ່ນວ່າ. ບ່າວບີເພິ່ນວ່າລາວຊິມານອນພີ້ວ່າ ຊິມານອນພີ້. ຄັກແທ້ບ່າວບີ. ຈັກເພິ່ນເວົ້າແທ້ຫຼືເວົ້າ ຢ່າງໜຶ່ງກໍ ໂອ້ຍ ຄິດວ່າຫີນແດງວ່າ ໃຫ້ເພິ່ນເຮັດທານໃຫ້ຫີນແດງ ກໍບໍ່ກ້າ ບໍ່ຢາກເວົ້າ ບໍ່ຢາກລົບກວນເພິ່ນຫຼາຍຫັ້ນ. ເກງໃຈເພິ່ນ. ເອີ ເກງໃຈເພິ່ນ. ຄັນວ່າເພິ່ນຊ່ອຍຫຼັງຄາໄດ້ກໍພໍແລ້ວ. ແມ່ເຖົ້າກໍເວົ້າແນວນັ້ນລະຈ້າ ແລະກາຍນັ້ນລະແມ່ເຖົ້າຊິເຮັດເອົາເອງ. ເອີ ຄ່ອຍເຮັດໄປ ເຮັດໄປ ໄດ້ມື້ເທົ່າໃດກໍເຮັດໄປ ແລະໄດ້ເງິນເດືອນແມ່ອີຄິງບໍ່? ຄືຊີເມັນເປົາໜຶ່ງ ພໍ່ເຖົ້າກັບແມ່ເຖົ້ານີ້ກໍ່. ຊິກໍ່ເອງເຮັດເອງ ກໍ່ເອງເຮັດເອງ. ພໍແຄ່ມຸງ ຄັນເວົ້າກໍຢາກຍາວໜ້ອຍໜຶ່ງພີ່ນ້ອງເນາະ. ຍາວເລີຍເວີຍ. ເພິ່ນດີໃຈພີ່ນ້ອງເນາະ ດີໃຈແຮງເນາະ ດີໃຈແຮງແລ້ວບໍ່ໄດ້. ໂອ້ຍ ໂບໄດ້ດີໃຈຢູ່ບໍ່? ດີໃຈ. ໄດ້ເຮືອນຫຼັງໃໝ່ ເອີຍ ຢອກໆ ໄດ້ຮ້ານ ໄດ້ຮ້ານຂາຍເຄື່ອງເນາະ. ໂດຍ. ມັນກວ້າງຫຍັງ ມັນກະສັບກັບເຮືອນຫຼັງໜຶ່ງ. ອ້າວ ເປີດພາບມາບາດນີ້ກະຮອດເຮືອນແລ້ວເດີພີ່ນ້ອງເດີເນາະ. ອີລາກອີເລືອມາພີ່ນ້ອງເອີຍ. ມາແບບຜິດຫວັງ ມາຮອດເຮືອນກໍໄດ້ເນາະ. ບໍ່ໄດ້ຫຼິ້ນນ້ຳ. ຕັ້ງໃຈວ່າຈະໄປຫຼິ້ນນ້ຳ ບໍ່ໄດ້ຫຼິ້ນນ້ຳຈ້ອຍພີ່ນ້ອງເອີຍ. ພໍໄດ້ປອບໃຈຕົວເອງ ໂທລະສັບເພ. ໂທລະສັບກໍເພ ນ້ຳກໍບໍ່ໄດ້ຫຼິ້ນ ທັງໜາວທັງເໝັນ. ແລ້ວກໍກິນນ້ຳຫວານເຕີມພະລັງ. ປອບໃຈບໍ່? ແມ່ນ ປອບໃຈຕົວເອງ. ເອົາ ພີ່ນ້ອງ ຖືວ່າມາຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ. ດຽວຈັກໜ່ອຍຈັ່ງຊິມາສົ່ງນ້ອງເບວ ຂໍລ້າງລົດລ້າງລາງກ່ອນເນາະ ມ້ຽນເຄື່ອງມ້ຽນຂອງກ່ອນ ປັ່ນເຄື່ອງປະໄວ້ກ່ອນເນາະ. ໂອ້ໂທ້ ເບິ່ງສະພາບລົດຕອນຍັງບໍ່ໄດ້ລ້າງພີ່ນ້ອງເນາະ. ທາງຫຼັງແບບຂີ້ຕົມດີດໂພງໃຫ້ເບິດເລີຍ. ເບິ່ງເດີ ຕອນຍັງບໍ່ໄດ້ລ້າງນີ້. ເປັນມັນຕື່ນແລ້ວບໍ່ເນາະ? ໂອ້ ຂຶ້ນມາຮອດພີ້. ອໍ ຕອນຍັງບໍ່ໄດ້ລ້າງ ນ້ອງເອີຍ ຂີ່ມາຈາກແຕ່ພຸ້ນຫັ້ນແຫຼະ. ໂອ້ ໂທ້ ທໍ່ແຮງກະເຕັກ ໂອ້ ຂີ້ຕົມເປັນອັນນັ້ນ ຄືກ້ອນຢູ່. ສະພາບຕອນຍັງບໍ່ໄດ້ລ້າງ ດຽວຈັກໜ່ອຍລ້າງງາມໆ ນີ້ຖ່າຍໃຫ້ FC ເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ດຽວໄປເຮືອນນ້ອງເບວ ໄປສົ່ງນ້ອງເບວ ແລ້ວກະຄ່ອຍວ່າກັນ. ດຽວຊັກເຄື່ອງຊັກຂອງໄວ້ກ່ອນເນາະ. ໂດຍ. ຖືວ່ານ້ຳມັນລົດນີ້ກະຍັງເຫຼືອສອງຂີດເນາະ ນ້ອງບັດໄຊ. ໃສ່ຕອນໄປໃສ່ 100,000 ຕອນມາ 100,000 ເຕັມຖັງ. ຖືວ່າປະຢັດ. ເອີ 100,000 ວ່າໄງ ກໍໄປ 100,000 ມາ 100,000 ນະ ຂີ່ອ້ອມທ່າແຂກ ເລາະຮອບທ່າແຂກ ໄປຊອບພຸ້ນຊອບພີ້ຫຼາຍ. ເວົ້າງ່າຍກໍຄືລວມໆນຳ ສະເພາະຄ່ານ້ຳມັນນະ 200,000 ພຽງເນາະ ລົດນ້ອງບັດໄຊ. ໂດຍ. ແຕ່ວ່າລົດ ນີ້ເຮົາເບິດເທົ່າໃດ? ຖືວ່າປະຢັດແຮງໂຕນີ້ ແຕ່ວ່າລົດໝູ່ຫັ້ນໄດ້ຍິນວ່າເຕີມໄປຫາ 150,000 ໂຕ PCX ຮະ ເບິດຫຍັງເນາະ. ແລ້ວກໍຕອນມາອີກ 150,000 ບໍ່? ຕອນລາວໄປຂຸນກອງແລງກະລາວຈົນໄດ້ລົບໄປໃສ່ນ້ຳມັນຄືນເນາະ. ແມ່ນ ນ້ຳມັນລາວກໍຜິດ. ເອົ້າ ພີ່ນ້ອງເນາະ ດຽວຄ່ອຍວ່າກັນໃໝ່ ດຽວຂໍພັກຜ່ອນ ຊັກເຄື່ອງຊັກຂອງ ບໍ່ໄດ້ພັກດອກ ຊິວ່າພັກກະ ມາຮອດກະຊິລ້າງລົດລ້າງລາງ ແລ້ວກະຊັກເຄື່ອງ ແລ້ວກະໄປເຮືອນນ້ອງເບວ 4 ໂມງ 5 ໂມງແລ້ວພີ່ນ້ອງເອີຍ. ໄປ ດຽວຊັກເຄື່ອງກ່ອນເນາະ ຈັ່ງວ່າກັນໃໝ່ ເພາະວ່າມື້ອື່ນກະຊິໄດ້ໄປລຸຍວຽກລຸຍງານຄືເກົ່າພີ່ນ້ອງເນາະ. ແມ່ນ ໄປມື້ໜຶ່ງ. ບໍ່ ຖາມວ່າເມື່ອຍບໍ່ ກໍທຳມະດາ ແຕ່ວ່າມັນປວດຂາຕອນເຮົາຍ່າງຂຶ້ນພູກອງແລງ. ຍັງບໍ່ເຊົາຢູ່. ຕອນນີ້ສຳລັບນ້ອງບັດໄຊໃຫ້ມາຮອດເຮືອນກະຊິວໆ ພີ່ນ້ອງເນາະ. ແມ່ນ ເພາະກໍເຄີຍເດີນທາງໄກແດ່ແຫຼະ. ກໍບໍ່ໄດ້ເມື່ອຍປານໃດ ແມ່ນ ກໍທຳມະດາຢູ່. ກິນໃສ່ແລ້ວມີແຮງ. ໂອເຄ ໄປ ດຽວລ້າງລົດກ່ອນບາດນີ້ພີ່ນ້ອງເອີຍ. ໂອເຄ ເອົາ ພີ່ນ້ອງເອີຍ ຕອນນີ້ລ້າງແລ້ວຮຽບຮ້ອຍເນາະ. ນີ້ ຕອນລ້າງກັບຕອນບໍ່ລ້າງ ປະມານນີ້ເນາະ. ຊຸບ ນີ້ ບໍ່ມີຮອດຂີ້ຕົມຈັກເມັດບາດນີ້. ໂອ້ ທໍ່ກໍໃສກິ້ງ. ເທົ່າສ່ຳຜູ້ສາວສ່ຳນ້ອຍ ໃໝ່ຄືເກົ່າພີ່ນ້ອງເນາະ. ໃໝ່ກິບ. ຂີ້ຕົມເຮົາບໍ່ໄດ້ຈັບລົດຂ້ອຍດອກ ຂີ້ຕົມນີ້ ບໍ່ໄດ້ຈັບລົດຂ້ອຍງ່າຍໆດອກເນາະ. ຮຽບຮ້ອຍ ນີ້ ແລ້ວ. ປະມານນີ້ພີ່ນ້ອງເນາະ. ຈັ່ງໃດ ໃໝ່ຢູ່ບໍ່ບາດນີ້? ໃໝ່ຄືເກົ່າຢູ່ບໍ່? ວ່ານ້ອງປາໄຊກະເປັນຄົນຮັກລົດແດ່ພີ່ນ້ອງເນາະ ເຫັນຂີ້ຕົມຕິດລົດໜ້ອຍໜຶ່ງບໍ່ໄດ້ພີ່ນ້ອງເອີຍ. ກະຈັກຊິວ່າຊ່ວງໃໝ່ໆ ກະບໍ່ຈັກພີ່ນ້ອງເນາະ ແຕ່ວ່າລົດຄັນເກົ່າກະຊື້ມືໜຶ່ງມືສອງ ກະລົດແຕ່ກີ້ກະລ້າງຕະຫຼອດພີ່ນ້ອງເນາະ. ເພາະວ່າຄືວ່ານ້ອງປາໄຊເປັນຄົນແພງລົດແພງສິ່ງຂອງພີ່ນ້ອງເນາະ. ລົດນີ້ກະແຮງມັກ ໃນໃຈກະ ໂອ້ຍ ຄວາມຝັນຢ່າງໜ້ອຍກະຢາກໄດ້ບິກໄບພຸ້ນແຫຼະພີ່ນ້ອງ ມາຂີ່ເນາະ. ເກັບເງິນພຸ້ນແຫຼະ ອັນນັ້ນເປັນເລື່ອງຂອງອະນາຄົດພີ່ນ້ອງເອີຍ. ຫາເງິນຫາຄຳໄດ້ ພໍມີກິນມີໃຊ້ຊິຊື້ກັນນະພີ່ນ້ອງເອີຍ. ຮະ? ມີແຕ່ສ່ຳນີ້ ສ່ຳນັ້ນບໍ່? ໂດຍ ມີແຕ່ສ່ຳນີ້ເດ້. ເອົາ ດຽວຂ້ອຍຫາໃຫ້. ໂອ້ ສຸດເພິ່ນວ່າຊິໄປຫຼິ້ນນ້ຳຕິ ສຸດທ້າຍບໍ່ໄດ້ໄປພີ່ນ້ອງເອີຍ. ເບິ່ງໆ ຊິຖ່າຍຮູບໃຫ້ຮູບໜຶ່ງ ຢືນຂ້າງລົດນີ້ ຄືພິດຕີ້ເນາະ. ເປັນພິດຕີ້ລ້າງລົດໃຫ້. ຮຶບ ສຸດ ວ່າຊິໄປຫຼິ້ນນ້ຳ ສຸດທ້າຍບໍ່ໄດ້ໄປ. ຂ້າງໆ ພີ້ ຂ້າງພີ້ ນີ້ ຮຶບ ໂອເຄ ໜຶ່ງ ຮຶບ ໂອເຄ ຍຸງກະກັດນີ້ ເອົ້າ ຄືວ່າໄປຈັກ ວ່າເປັນພິດຕີ້ ໄສ ເຈັບແທ້ໄດ໋ຖືກ ບໍ່ ປ່ຽນຫົວແລ້ວໃດ໋ ສີດໃສ່ຕີນມັນພຸ້ນ. ມື້ໜ້າລ້າງເດີ ມື້ໜ້າລ້າງເດີ ມື້ໜ້າເດີ. ຄືເນາະ ເອົາ ໄດ້ແລ້ວ ໄດ້ແລ້ວ ພີ່ນ້ອງເນາະ. ໄປ ດຽວມາສົ່ງນ້ອງເບວເພິ່ນກ່ອນ ໃຫ້ສົ່ງເພິ່ນເມືອຫາອາບນ້ຳອາບໃນພຸ້ນແຫຼະ ເມືອເບິ່ງເຮືອນເບິ່ງຊານ ທຳງານ ເບິ່ງເບີນ້ອງໂບເປັນຈັ່ງໃດ ເພິ່ນຮອດຂັ້ນໃດແລ້ວເນາະ. ໂຕ ເຫື່ອໄຫຼໄຄຍ້ອຍ. ໄປ ດຽວເຈີກັນຢູ່ເຮືອນນ້ອງໂບ. ໄປພີ່ນ້ອງ ໄປ ຄ່ຳແລ້ວພີ່ນ້ອງເອີຍ ມືດຕື່ນຕາ ຕາເວັນກຳລັງຊິຕົກດິນເນາະ. ຊຶບ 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 ໂອ້ ມາບາດນີ້ພີ່ນ້ອງເອີຍ ໂອ້ ຍັງເຊົາຄືອັນຮຽນສະຫຼຸບສຳລານ ຖ້າຈະຍໍບໍ່ເນາະ. ໄປ ຮອດເຮືອນປອດໄພພີ່ນ້ອງເອີຍ. ຍັງນ້ອງຄິງ ຄິດຮອດ ຄິດຮອດ ແມ່ນບໍ່? ມີຂະໜົມມາຝາກຊ້ຳ ມີຫຍັງມາຝາກເດີ. ເອົ້າ ຄິດຮອດຍັງມີຂະໜົມຝາກນຳນ້ອງຄິງເອີຍ. ຕູດແລ້ວພີ່ນ້ອງເອີຍ. ຖາມໃສ່ບີໄປໃສ? ບໍ່ ໄປນຳເບົາດີ. ຮະ? ໄປນຳເບົາດີ. ນ້ອງໂບເດ້ສະ? ໂບເດ້ສະ? ຢູ່ເຮືອນ ຢູ່ໃນເຮືອນ. ນີ້ ໃສ່ບີໄປໃສເລີຍ? ໄປວຽກ. ໄປວຽກ. ສະບາຍດີ ສະບາຍດີ. ໂອ້ ເປີດແຟດໄວ້ກໍໄດ້ ມືດເລີຍ. ເດີ ກ້ອງໝໍ ເຊັດເລີຍ ຈຸດເລີຍ. ໂອເຄ ເຫັນແນວໃດ? ເຫັນກັນມື້ໜຶ່ງ ເຫງົາໆຢູ່ ເຫງົາໆຢູ່. ແມ່ນ ແມ່ນບໍ່? ເຫງົາໆ ຄືເຫັນນັ້ນ ໄປກັບແມ່ບີ້ຢູ່ ຍັງວ່າເຫງົາໆ. ໄປຊື້ເຄື່ອງເດ້. ໃບຕອງໄປໃສເລີຍ? ເຕີຍຢູ່ເຮືອນ ຈັກໜ້ອຍວ່າຊິໄປຮັບເພິ່ນ ເພິ່ນໄປຫຼົກຫຍ້າເດ້. ຫຼົກຫຍ້າຢູ່ສວນ. ເດີ ພີ່ນ້ອງເນາະ ເຕີບໜຶ່ງມາຮອດກໍໄດ້. ເປັນຈັ່ງໃດ ມ່ວນບໍ່? ຮະ? ມ່ວນບໍ່? ມັນກໍມ່ວນຢູ່ ມ່ວນຢູ່ ແຕ່ວ່າຜິດຫວັງໜ້ອຍໜຶ່ງ ພີ່ນ້ອງເນາະ. ມັນບໍ່ໄດ້ໄປ ມັນນ້ຳຖ້ວມ. ພໍດີໄດ້ໄປແຕ່ຫຼັກໆ ກໍຄືຂຸດກອງແລງຫັ້ນແຫຼະ. ໄປຂຸດກອງແລງ ພີ່ນ້ອງເອີຍ ວານນີ້ຫັ້ນແຫຼະ. ວ່າຊິໄປບ່ອນນັ້ນ ວາງນ້ຳໃສພຸ້ນ. ຈັກເພິ່ນພາໄປແຫຼະ ໃກ້ໆ ກໍຈັກເພິ່ນພາໄປບ່ອນໃດແຫຼະ ບໍ່ຈື່ ບໍ່ຮູ້ຄືກັນ. ຖ້ຳອີ່ຫຍັງວະ? ຖ້ຳປາສັງແຫຼະເນາະ. ຖ້ຳປາເສື່ອມບໍ? ປາເສື່ອມ ປາເສື່ອມ ປາຫຍັງ ເສື່ອມ ຫຼືປາຜາ? ບໍ່ ຖ້ຳປາເສື່ອມ. ຕໍ່ຕູ້ຮູ້. ໂອ້ ເຫັນເດ້ ເຄີຍໄປບໍ່? ເຫັນເຂົາລົງບໍ່? ເຫັນເຂົາລົງ ທ່າແຂກຫັ້ນແຫຼະວ່າຖ້ຳປາເສື່ອມ. ໂອ້ ເຫັນໃນເຟສໃນລາຍ. ແມ່ນ. ເພິ່ນພາ ໄກ້ຜູ້ທີ່ວ່າເພິ່ນພາໄປນະ ອ້າຍຫັ້ນແຫຼະເນາະ. ນ້ຳຖ້ວມຕິຊ່ວງນີ້ນະ? ນ້ຳຖ້ວມໄປບ່ອນນັ້ນຫັ້ນ. ແມ່ນ. ແລະບ່ອນທີ່ຊຸມອ້າຍຢາກໄປ ຕັ້ງໃຈຢາກໄປຫັ້ນ ຫ້ວຍນ້ຳໃສ. ແຕ່ວ່າເພິ່ນບໍ່ຮູ້ຕິນະ ຜູ້ເພິ່ນພາໄປທາງນີ້ກໍບໍ່ຮູ້ຄືກັນເລີຍ. ແຕ່ບັດນີ້ອອກມາພໍດີຮອດ ມີທາງໝູ່ຂອງໝູ່ຫັ້ນແຫຼະ ເພິ່ນແຊັດຫາ ເພິ່ນວ່າເມືອແລ້ວບໍ່? ເພິ່ນກໍໄປຫຼິ້ນຫ້ວຍນ້ຳໃສຄືກັນ. ແຕ່ວ່າທາງນັ້ນນະບໍ່ໄດ້ຖ້ວມ ທາງນັ້ນນະ. ກໍເລີຍວ່າພາກັນອອກມາຕັ້ງແຕ່ພຸ້ນ ແຕ່ທ່ຽງພຸ້ນແຫຼະ ອອກມາຮອດກັບ 3-4 ໂມງ. ເມືອລ້າງລົດລ້າງລາງ ພີ່ນ້ອງເອີຍ. ເປັນຈັ່ງໃດຊະ ອັນຮ້ານ? ໄປ ໄປເບິ່ງດູໄປ. ຖ່າຍກ່ອນ ຖ່າຍກ່ອນ. ເອົາມາ ຖືດູ. ລາຍໄມ່ມີໃຜທັກມາຫຼື? ໄມ່ຮູ້. ຂໍໂທລະສັບນ້ອງພັດໄຊ ພີ່ນ້ອງເອີຍ ນ້ອງເບວເພິ່ນຫຼິ້ນ. ເດ້ ເພິ່ນເທກັນເປື້ອນ. ເທີ ຍໍເສົາມາຖ້າຮຽບຮ້ອຍນີ້ເນາະ. ແມ່ນ. ເພິ່ນເທແລ້ວແຕ່ດົນແລ້ວບໍ່ນີ້? ເທມື້ນີ້ແຫຼະ. ເຮົາກໍເທມື້ນີ້. ໂດຍ. ມື້ອື່ນວ່າຊິຍໍເສົາແລ້ວອະ. ມື້ອື່ນນີ້. ແມ່ນ. ມື້ອື່ນນີ້ເປັນມື້ຍົກມື້ຍໍ. ໂດຍ. ມື້ງາມຍາມດີຫັ້ນແຫຼະເນາະ ເພິ່ນເລືອກເປັນມື້ອື່ນ. ໂດຍ. ເກົ້າເສົາເດ້ເນາະ. ສ່ຳເຮືອນຫຼັງ ຄ້າຍໆເຮັດເຮືອນເລີຍເນາະ. ຄືເຮືອນຫຼັງ ຄ້າຍເຮັດເຮືອນ ສົມມຸດວ່າ ເກົ້າເສົາ ພີ່ນ້ອງເອີຍ. ຄຶງ ເພິ່ນຄຶງເພິ່ນຫຍັງຄັກແນ່ ແຕ່ວ່າເພິ່ນເຮັດອອກມາຮອດພີ້ເລີຍນີ້ ກວ້າງເນາະ ແຕ່ວ່າມັນກໍຊິທາງຫັ້ນແຫຼະ. ບໍ່ມີຫົນທາງທ່ຽວ. ມີ ບາງເທື່ອນ້ອງໂບ ອະນາຄົດມີຄອບຄົວ ຊື້ລົດອັນພ່ວງ ບໍ່ມີບ່ອນຈອດ ພີ່ນ້ອງເອີຍ. ເອົາ ເວົ້າອີ່ຫຼີເດ້. ບໍ່ມີຢູ່ແລ້ວ. ອັນນີ້ໄດ້ຢູ່ນີ້ ຄັນຊື້ ນີ້ລະໄດ້ຢູ່ເດ້. ຈອດໜ້ານີ້ແຫຼະ. ບໍ່ໄດ້ ຈອດທາງໃນນີ້ກໍໄດ້ນີ້. ເອົາ ຍາວເລີຍ. ເອົາລົດພ່ວງເນາະ ຊັ້ນຊື້ລົດພ່ວງ. ຊື້ລົດພ່ວງເນາະ. ເວົ້າບໍ່ໄດ້ເດ້ເນາະ ອະນາຄົດ. ແກ່ງໄປຄອບຄົວໄດ້ສີ່ຫ້າຄອບຄົວອີກ. ໂອ້ ລົດພ່ວງມັນຊິວ່າ 40-50 ຄອບຄົວ ມັນລະດັບຮ້ອຍພຸ້ນ. ຂໍໂທດນຳພີ່ນ້ອງ ແກ່ງົວແກ່ຄວາຍກໍຍັງອັນເທົ່າໃດໂຕ ແຕ່ 20 ຄົນນີ້ ໂອ້ຍ ໄດ້ເບິດໝູ່ບ້ານພຸ້ນຈັກ. ເອົາ ຫຍອກພີ່ນ້ອງເອີຍ. ຖືວ່າເພິ່ນຕັ້ງມື້ອື່ນ ເຮົາຫຍັບມາໜ້ອຍໜຶ່ງເນາະ. ໂດຍ ຫຍັບອອກມາ ທາງນັ້ນກໍຫຍັບອອກໄປທາງຫຼັງໜ້ອຍໜຶ່ງ ໃຫ້ເພິ່ນໄປກ່ອນ. ນີ້ເນາະ ຊື້ໃຫ້ໄດ້ກວ່າ ຕົວທາງຫຼັງກໍຫຍັບອອກໄປໜ້ອຍໜຶ່ງເນາະ. ຫຍັບໄປ 50 ເຊັນບໍ່? ເພາະຄັນວ່າເຮົາອັນນັ້ນແລ້ວກໍ ຄັນຖົມດິນກໍຊິຖົມແຕ່ເລັກນ້ອຍເທົ່ານັ້ນເນາະ. ຖົມໜ້ອຍດຽວ. ແມ່ນ ຖົມຂອບມັນຫັ້ນແຫຼະ ໃຫ້ມັນສ່ຳກັບປູນເກົ່າ. ສອງພຸ້ນແຫຼະ ລະດັບສອງພຸ້ນແຫຼະ. ທາງຫຼັງນີ້ກໍຢ້ານເປັນລົດນະ ເພາະມັນກໍໄດ້ຖົມກວ່ານີ້ຢູ່ ເພື່ອເຮົາເທຄານເດ້ ກໍ່ຂຶ້ນມາກໍປະມານພີ້ແລ້ວລະ ແມ່ນບໍ່? ຕາມທີ່ລາວເວົ້າ ເພື່ອເຮົາເທຄານກໍຢູ່ປະມານພີ້ ພີ່ນ້ອງເນາະ. ກໍ ໂອ້ຍ ຫຼາຍລົດຢູ່ໄດ໋ເບິ່ງຊົງນີ້ ເພາະວ່າກໍເຮັດສູງໄວ້ດີໆ ພີ່ນ້ອງ ເຮັດສູງໄວ້ກວ່າທາງເລີຍ ແບບອະນາຄົດ. ໂດຍ ຄັນເປັນໄປໄດ້ນ້ອງບັດໄຊ ຄັນແນມວ່າອັນນັ້ນນະ ແຜນ ສຳລັບແຜນນ້ອງບັດໄຊນະ ຍົກຂຶ້ນຈັກພຽງແອວນີ້ ເຮົາເຫັນບໍ່ ເຂົາເຮັດເຮືອນພວກອັນນັ້ນນະ ເຫັນເພິ່ນເຮັດເຮືອນນະ ໂອ້ ຍົກເລີຍ ຈົນອັນຖ້ວມຫົວ ພີ່ນ້ອງ ເພິ່ນຍົກຂຶ້ນຫັ້ນນະ ຈົນຖ້ວມຫົວ. ແມ່ນ ສູງແຮງ ຈາກທີ່ວ່າອັນ ຈາກພື້ນທີ່ດິນນີ້ນະ ເພິ່ນຍົກຂຶ້ນ ທີ່ວ່າບ່ອນເພິ່ນປຸກເຮືອນຫັ້ນນະ. ໂດຍ ຈົນຖ້ວມຫົວບາງຄົນ ເພາະວ່າມັນກະຄືວ່າແຫຼະ ກັນຫຼາຍຢ່າງ ເຮັດສູງ ແມ່ນ ສູງຫຼາຍກະແລ້ວແຕ່ຄົນມັກເນາະ. ຄັນຄົນບໍ່ມັກກະນັ້ນ ເບິ່ງງົບເຮົານີ້ແຫຼະ. ຄືນ້ອງປາໄຊນີ້ມັກແບບນັ້ນ ພີ່ນ້ອງ ຄັນແນມວ່າຫາເງິນຫາຄຳໄດ້ ເຮັດສູງໆ ພຸ້ນ ປາຍໄມ້ພຸ້ນ. ນ້ຳຖ້ວມຈັ່ງວ່າ ຢ້ານຖ້ວມ ນ້ຳຖ້ວມກໍລອດຜູ້ດຽວເຮົາ ໄປຢູ່ຫຼັງຄາພຸ້ນກໍ ໂອ້ຍ ນັ່ງກິນກາເຟເສີຍ ພີ່ນ້ອງເນາະ. ຖືວ່າເພິ່ນຊິຕັ້ງມື້ອື່ນເນາະ ຈັກໂມງ? ໂອ້ ແຕ່ເຊົ້າໆ ພຸ້ນແຫຼະ 5 ໂມງ 6 ໂມງພຸ້ນແຫຼະ. ອໍ ເຊົ້າປານນັ້ນພຸ້ນບໍ? ແມ່ນ ເຊົ້າກວ່ານັ້ນແຮງດີເພິ່ນວ່າ. ບ່າວບີເພິ່ນວ່າລາວຊິມານອນພີ້ວ່າ. ຊິມານອນພີ້? ຄັກແທ້ບ່າວບີ. ຈັກເພິ່ນເວົ້າແທ້ຫຼືເວົ້າຫຼິ້ນນີ້ແຫຼະ. ເພິ່ນຢ້ານບໍ່ທັນເດ້. ນອນກໍນອນໃນຕູ້ພຸ້ນແຫຼະ. ນອນໃສ? ຊິກ້ານອນ. ນອນຕູບກະ ແທ້ນີ້ນອນນີ້ກໍໄດ້ນີ້ ເທື່ອເພິ່ນມາເຮັດວຽກຈັ່ງລຸກໄດ້ເລີຍ. ລຸກຄ່ຳລຸກ ໃຫ້ເພິ່ນປຸກເອົາເລີຍ. ແຕ່ວ່າມັນກໍສຸດແລ້ວແຕ່ບາງບ້ານ ຄືບາງບ້ານກະເພິ່ນກໍວ່າ ບາງບ້ານບາງບ່ອນກໍບໍ່ໃຫ້ເກີນ 9 ໂມງ ບໍ່ໃຫ້ເກີນ 9 ໂມງເຊົ້າ ແຕ່ວ່າຢູ່ 9 ໂມງຫັ້ນແຫຼະ. ບາງຄົນກໍ 9 ໂມງ 9 ນາທີ ເລກງາມຫັ້ນນະ ພີ່ນ້ອງ ເລກມົງຄຸນ ແບບວ່າຖ້າຮອດ 9 ໂມງ 9 ນາທີແລ້ວຈັ່ງຍົກເສົາເອກຂຶ້ນ. ແຕ່ວ່ານີ້ເພິ່ນວ່າເຊົ້າເທົ່າໃດແຮ່ງດີບໍ? ແມ່ນ. ໂອ້ຍ ຕີ 1 ບໍ່ພານອນ ພາກັນມາຍົກເນາະ ພາກັນມາຍົກເສົາເອກກ່ອນ ຍົກເສົາເອກແລ້ວ ແລ້ວໃຫ້ເພິ່ນເທແລ້ວ ແລ້ວກໍຈັ່ງນອນບາດນີ້. ບໍ່ແມ່ເຖົ້າ ຄາວຽກບໍ່? ຖາມໜ້ອຍໜຶ່ງ ຖາມໜ້ອຍໜຶ່ງ. ຈັກໂມງຍົກມື້ນະ? ມື້ນະ ໂອ້ ມື້ກະ 6 ໂມງໄດ້ຍົກເສົາໄດ໋. ເຈົ້າໄດ້ນອນທີ່ໂລດ ຫາໃສ່ຄລິບເຂົາອະ ຍົກເສົາເອກ 6 ໂມງ. ໂອ້ ຄັນກາຍນັ້ນກໍມັນບໍ່ຄັກໄດ໋ລູກເອີຍ ຮີດເພິ່ນແນວນັ້ນໄດ໋. ຮີດທາງບ້ານນີ້ ບໍ່ວ່າຮີດທາງບ້ານນີ້ ຮີດໄດ້ຄືກັນເບິດ. ບໍ່ຄືໃດ ບໍ່ຄືບໍ? ຕາມທີ່ເຮົາໄປແຕ່ລະບ້ານກະແລ້ວແຕ່ ບາງບ້ານກະ 9 ໂມງ 9 ນາທີ ແຕ່ວ່າບໍ່ໃຫ້ກາຍ 9 ໂມງນະ. ອັນນີ້ບໍ່ກາຍ 10 ໂມງ 9 ໂມງ 9 ໂມງ 9 ໂມງປາຍໄດ້ຢູ່. 6 ໂມງ. 6 ໂມງເພິ່ນເຊົ້າ ເອົາເສົານີ້ຂຶ້ນແລ້ວ ແລ້ວກໍອັນນີ້ກໍເອົານຳທາງມາໃຫ້. ແມ່ນໆ ເຈົ້າລະນອນພີ້ໄດ້ ນອນພີ້ ນອນກັບບາບີແຫຼະເນາະ ໄດ້ນອນຕູບກັບບາບີແຫຼະ. ບາບີມານອນນຳເດີ. ຍັງຖາມໄດ້ກີ້ນີ້ ສົມມຸດວ່າເປັນມື້ອື່ນເລີຍເນາະ ແບບວ່າຕອນເຊົ້າເທົ່າໃດແຮ່ງດີ? ເປັນມື້ອື່ນເຊົ້າ ເພາະວ່າສຳເລັດເບິດເຊົ້າ. ເອົາເຈົ້າກໍ ແລ້ວເຂົາເຈົ້າກໍເທຄານ ມັດຂໍ້ຄານເທເສົາແລ້ວກໍແລ້ວ. ແລ້ວຄານກໍແລ້ວລະມື້ສອງມື້ພຸ້ນແຫຼະ. ແຕ່ວ່າພານອນເດີໂບເດີ. ບໍ່ນອນລະ 1 ໂມງແລ້ວກະສ້າງມາເລີຍ ເປັນມື້ໃໝ່ເລີຍ. ຢອກໆໆ ພີ່ນ້ອງເນາະ ປະມານ 6 ໂມງເນາະ. ໂດຍ ວ່າງ່າຍຄືເລີ່ມຕົ້ນປະມານ ຍົກເສົາເອກນີ້ປະມານ 6 ໂມງເຊົ້າ. 6 ໂມງເຊົ້າ ເອົາເສົາເອກຂຶ້ນກ່ອນ. ໂອເຄ ໂອເຄ ເອົາເສົາກ່ອນ ຊິຄ້ຳຊິຄູນນີ້ຂຶ້ນກ່ອນ. ໄດ້ລ້າງ ລຸກ ແມ່ເຖົ້າກໍລຸກແຕ່ເດິກ ລ້າງຕີນຊອກຕີນເສົາເບິດ ເພາະວ່າເຮືອນນີ້ບໍ່ໄດ້ວ່າເອົາພັນຊາ ເພາະວ່າບໍ່ໄດ້ເວົ້າວ່າເຮືອນໃໝ່ ເສົາໃໝ່ເຮືອນເກົ່າ. ຈະປ່ຽນເສົາມັນ ເພາະວ່າມັນ ດົກ ປັບປຸງເນາະ ປ່ຽນແປງ ປ່ຽນແປງ ປ່ຽນແປງໃໝ່ ມັນພວກກິນໝົດແລ້ວຊັ້ນເດີ. ໂດຍ ເວົ້ານີ້ເອົາແລ້ວ ແກ້ຄົນເອົາແລ້ວກໍແລ້ວ. ໂອເຄ ດີບໍ່ດີກໍຢູ່ນຳປາກເຮົາ. ດີບໍ່ດີຢູ່ນຳປາກລູກເອີຍ. ໂດຍ ໂອເຄ ຂຶ້ນກັບເຮົານີ້ລູກ ຄູ່ມື້ນີ້. ເຂົາກໍທັນສະໄໝເດ້ລະກໍເນາະ ບາງຄົນນີ້ ໂອ້ຍ ພີ່ນ້ອງເອີຍ ບໍ່ຍອມເດ້ ເອົາຮີດເກົ່າ. ບາງຄົນມັນກໍຄືເວົ້າຫັ້ນແຫຼະ ແລ້ວແຕ່. ໃກ້ແລ້ວນີ້ເນາະ. ເພິ່ນຂຸດມື້ວານ ມື້ວານນີ້ບໍ່ຂຸມ? ແມ່ນ. ແລ້ວມື້ເຊົ້ານີ້ຫາກະເທ? ໂດຍ. ອໍ ຈັກຄົນຊ່າງ? ສາມຄົນໜຶ່ງ. ມາເຮັດສາມຄົນ ວ່າງ່າຍກໍມື້ນີ້ເປັນມື້ທີສອງບໍ່ ເພິ່ນມາຂຸດ ທັງຂຸດທັງອັນນັ້ນເນາະ. ວານນີ້ມາເອົາເສົາອອກບໍ່? ແມ່ນ. ເອົາເສົາອອກ. ມື້ອື່ນນີ້ເປັນມື້ທີສາມ ທີ່ວ່າຊ່າງມາເຮັດວຽກ ເພິ່ນຊິຍົກເລີຍພີ່ນ້ອງເນາະ ເພາະວ່າເພິ່ນເຄຍແລ້ວເບິດທຸກຢ່າງແລ້ວ. ໂດຍ. ເພິ່ນຂຸດລົງຈັກເຊັນນີ້ເພິ່ນ? ຈັກ ທີ່ເຮົາກໍບໍ່ໄດ້ເບິ່ງ. 50 ເຊັນພຸ້ນຈັກນີ້ເນາະ. ປະມານນັ້ນ. ລອງຢຽບເບິ່ງດູ ຮອດຫົວເຂົ່າບໍ່? ໃກ້ຫົວເຂົ່າບໍ່? ໃກ້ ໃກ້ ໃກ້ບໍ່? ໂອ້ ໃກ້ ເຂົ່າຂ້ອຍຈັ່ງສັ່ນໜຶ່ງເນາະ. ສັ່ນ. ໂອ້ ປະມານ 50 60 70 ເຊັນພຸ້ນຈັກ. ໂດຍ. ປະມານນັ້ນ ເພາະວ່າເສົາມັນສູງ ແຕ່ວ່າ ເພິ່ນຕັດອອກອີກເດ້ນີ້ນະ. ຕັດອີກບໍ່ນີ້ນະ? ວ່າຢູ່ ມັນຄືຈະຄືຄັນ ແນມເບິ່ງແປກໆຢູ່ ເສົາຄືວ່າບໍ່ຍາວ. ຕັດອອກ ເຂົາຖາກບໍ່ອອກນີ້ແຫຼະ ເຮົາກໍບໍ່ຮູ້. ຕັດອອກເທົ່າໃດນະ? ບໍ່ຮູ້ນຳເພິ່ນ. ຂຸມນີ້ປະມານ 50 ເຊັນເບິ່ງລົງ ເພິ່ນຕັດເສົາອອກກໍປະມານ 50 ເຊັນພຸ້ນຈ້ະ. ເສົານີ້ຕອນນີ້ໜ້າຈະປະມານ 3 ແມັດ 50 ຕາມທີ່ນ້ອງພອນໄຊເບິ່ງເນາະ. ເພິ່ນຫາກໍຍໍມາຫວ່າງຄ່ຳນີ້ບໍ່? ແມ່ນໆ. ເອົາ ເພາະວ່າຢ້ານພໍ່ເຖົ້າເພິ່ນແຫຼະເນາະ ຢ້ານເພິ່ນບໍ່ມັກສູງພີ່ນ້ອງເນາະ. ເບິ່ງເຮືອນເພິ່ນກໍຮູ້ນະ. ເຮັດສູງກວ່າເຮືອນກໍບໍ່ໄດ້. ເຮືອນນະແບບພໍດີຢູ່ເຮືອນຂ້ອຍນະ ບໍ່ສູງບໍ່ຕ່ຳເກີນ. ລາວເຮັດຫຍັງ? ອັດຮົ້ວ ລາວຂຸດຮົ້ວເດ້ ຢ້ານໂຈນ. ເອົາຕາໜ່າງມາອັດໄວ້. ໂອ້ຍ ຍຸງ ຍຸງ ຍຸງ. ເບິ່ງ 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 ລາວບໍ່ໃຫ້ຊ່ອຍບໍ່? ເອົາໄປຢືນເບິ່ງລາວເຊີຍເນາະ. ຖືວ່າທາງນີ້ໃຫ້ຕັນເລີຍບັດນີ້ເນາະ. ຕັນໄປເລີຍ. ຕັນແບບນີ້ແລ້ວບໍ່ໄດ້ມ້າງ. ແຕ່ວ່າ ມື້ໜ້າເຮົາໄດ້ມ້າງເນາະ. ຊິມາເບິ່ງມາ ລະກຸມມ້າງ ມ້າງຢູ່ແລ້ວ ເຈົ້າຮອດກະນີ້ເນາະ. ບໍ່ ໂດຍ ເພາະວ່າຄຸມມ້າງຍ້ອນວ່າມັນຄາໄມ້ເດ້ມື້ນີ້. ມ້າງກະໜ້າໄດ້ເລີຍ ບັດນີ້ມັນ ໃຄແຕ່ບໍ່ມ້າງອອກເບິດທັງນັ້ນ. ເຈົ້າມັນຮອດກະນີ້ນະ ຮອດກະນີ້ແລ້ວ. ປິ່ນໄປທາງ ກໍອອກໄປຄືເກົ່າ. ຄັນວ່າຫຼັງຄາມັນບໍ່ເຖິງກະເອົາອັນ ເອົາກໍອອກຄືເກົ່າ. ສົມມຸດວ່າຫຼັງຄາມັນຍາວ ມັນ ສົມມຸດວ່າເພິ່ນໃຫ້ລາວແທກມັນຮອດເລີຍ ຕອນນີ້ເຮົາກໍເອົາຈັກຊິເກາະມາຄືເກົ່ານີ້. ອໍ ຄືມີແຜນນີ້ຢາກເກາະອອກມາທາງໜ້າອີກ ແບບວ່າ ອັນ ເອົາ ກະເກາະແຫຼະຂອງຈອດລົດຈອດລາງ ຈອດລົດຈອດລາງ. ເພິ່ນໃຫ້ອັນ ເພິ່ນໃຫ້ອັນ ສົມມຸດເພິ່ນໃຫ້ຫຼັງຄາເນາະ ເພິ່ນໃຫ້ຫຼັງຄາກໍເພິ່ນໃຫ້ແຕ່ເຄິ່ງຄາມາຮອດແຕ່ຫ້ອງແຕ່ນີ້. ເວົ້າງ່າຍໆ ຄືເພິ່ນໃຫ້ ເຮັດໃຫ້ແຕ່ສ່ຳນີ້. ແຕ່ອະນາຄົດສົມມຸດວ່າແມ່ເຖົ້າມີເງິນມີຄຳລະຊິຄ່ອຍເກາະອອກມາ ເຮັດອອກມາອີກ. ເກາະອອກມາ. ເພາະວ່າຢາກເຮັດບ່ອນອັນ ເກາະກະເທີບ ເວົ້າງ່າຍໆ ກໍເນາະ. ເອັນເກົ່າຈອດລົດແປງ. ໂດຍ. ເສົາແມ່ເຖົ້າບໍ່ໄດ້ເອົາອອກ. ເສົາເກົ່າກໍໄດ້ເນາະ. ທຳມະດາມັນກະ ຄັນເຈົ້າຊື້ກໍ 12 ເສົາ. ອັນນີ້ເກົ້າເສົາມັນໄດ້ແຕ່ຫ້ອງເທົ່ານີ້ ອັນນີ້ ຫ້ອງສ່ຳນີ້. ໂດຍ. ໃຫ້ຫຼັງຄາຮອດແຕ່ນີ້. ໂອເຄ. ແລ້ວກະເຮັດຄືພວກເຈົ້າຫັ້ນເດ້. ໂອເຄ. ມັນກະໄດ້ແຕ່ເງິນເທົ່ານັ້ນລະ ເຮົາກໍຕໍ່ອອກມາແງບຕົວເທົ່ານີ້. ໂອເຄ ໂອເຄ. ຄືລາວຢາກເຮັດກະເທີບ ເວົ້າງ່າຍໆ ເພາະວ່າເຮັດແບບຊົງເກົ່າລາວຫັ້ນແຫຼະ. ຊົງເກົ່າ. ເຮັດຊົງເກົ່າລາວ. ບໍ່ໄດ້ເຮັດຫຼາຍດອກ ເຂົາໄດ້ແປງລົດແປງລາງ. ເທົ່ານັ້ນແຫຼະ ອັນນີ້ຄັນເພິ່ນໃຫ້ຫຼັງຄາກໍຍົກມືສາທຸແລ້ວ. ຄັນວ່າໄດ້ຮອດຫຼັງຄານີ້ກະບໍ່ກໍ່ກະໄດ້ ຢ່າເນາະ. ໄດ້ຫຼັງຄາ ໄດ້ແບບເກົ່າເນາະ. ເອົາແບບເກົ່າກໍຍັງດີ ຫຼັງຄາບໍ່ພໍກໍໄດ້. ຄົນອອກຄົນເຂົ້າຄືເກົ່າຕິ. ຄົນອອກຄົນເຂົ້າຄືເກົ່ານັ້ນແຫຼະ. ສົມມຸດວ່າເພິ່ນເຮັດໃຫ້ຈົນກໍ່ຊ່າງແລ້ວເລີຍເດ້ຊະ. ບໍ່ ໄປຍົກມືສາທຸແລ້ວ ຄັນເພິ່ນໃຫ້ ເພິ່ນຍົກມືສາທຸແລ້ວວ່າ ບໍ່ໄດ້ເຮັດບຸນເພິ່ນແຫຼະນະ. ຕອບບຸນແທນຄຸນເພິ່ນຢູ່ນີ້ແຫຼະ ຈະໃຫ້ເພິ່ນໄດ້ ຫາເງິນໄດ້ຫຼາຍໆ ຫາເງິນໄດ້ຫຼາຍໆ ນັ້ນແຫຼະ ເພິ່ນໄດ້ ເພິ່ນໄດ້ຊ່ອຍເບິດ ຈະຍົກມືສາທຸໃນບຸນ. ໂດຍ. ໃຫ້ເພິ່ນອາຍຸໝັ້ນຂວັນຍືນແຫຼະ ຮ້ອຍ ນັ້ນແຫຼະ. ກະແລ້ວແຕ່ບຸນເຮົາເນາະ ແລ້ວແຕ່ບຸນວາດສະໜານ້ອງໂບ ພີ່ນ້ອງເອີຍ ວ່າໄດ້ສ່ຳໃດ. ເບິ່ງຕົວຈິງພີ່ນ້ອງເນາະ ເພາະວ່າເຮົາກະເວົ້າໄປກ່ອນບໍ່ໄດ້. ເອົາສ່ຳນັ້ນ. ແມ່ນ ຢ່າງໜ້ອຍໄດ້ກໍ່ ກໍ່ແອວເທຄານນີ້ກະຖືວ່າຫຼາຍເຕີບແຫຼະ ຄັນວ່າເປັນມູນຄ່າລວມເປັນເງິນນີ້ກະຫຼາຍໝື່ນເຕີບໄປໄດ້ເນາະ. ສະເພາະເສົານີ້ກະຍັງຕີໄປ 9,000 ບາດແຫຼະເນາະ. ແລ້ວກະພວກຄ່າສ້າງອີກ ຄ່າສ້າງກະ 11,000 ເປັນ 20,000 ໄດ໋. ນັ້ນນີ້ອີກ ບລັອກແຮ່ນັ້ນນີ້ ຫຼາຍຢ່າງພີ່ນ້ອງເອີຍ ຫຼາຍໝື່ນເຕີບໄວ້ໄດ໋ນີ້. ອັນນັ້ນວ່າ ເຕີບ ເຮັດເອງກໍຈັກປີໃດຊິໄດ້. ໂດຍ ເຮັດກໍຈັກປີໃດຈັ່ງໄດ້ລູກເອີຍ. ອັນນີ້ກໍເວົ້າໝົດ ແຕ່ກໍເກງໃຈເພິ່ນຢູ່. ກໍຄິດຢ່າງໜຶ່ງກໍ ໂອ້ຍ ຄິດວ່າກິນແໜງວ່າ ໃຫ້ເພິ່ນເຮັດທານໃຫ້ກິນແໜງ ກໍບໍ່ກ້າ ບໍ່ຢາກເວົ້າ ບໍ່ຢາກລົບກວນເພິ່ນຫຼາຍຫັ້ນ. ເກງໃຈເພິ່ນ. ເອີ ເກງໃຈເພິ່ນ. ຄັນວ່າເພິ່ນຊ່ອຍຫຼັງຄາໄດ້ກໍພໍແລ້ວ. ແມ່ເຖົ້າກໍເວົ້າແນວນັ້ນລະຈ້າ ແລະກາຍນັ້ນລະແມ່ເຖົ້າຊິເຮັດເອົາເອງ. ເອີ ຄ່ອຍເຮັດໄປ ເຮັດໄປ ໄດ້ມື້ເທົ່າໃດກໍເຮັດໄປ ແລະໄດ້ເງິນເດືອນແມ່ອີຄິງບໍ່. ຄືຊີເມັນເປົາໜຶ່ງ ພໍ່ເຖົ້າກັບແມ່ເຖົ້ານີ້ກໍ່. ຊິກໍ່ເອງເຮັດເອງ ກໍ່ເອງເຮັດເອງ ພໍແຄ່ມຸງຫຼັງຄາໃຫ້ແລ້ວພໍ. ຄັນມຸງຫຼັງຄາໃຫ້ແລ້ວພໍເທົ່ານັ້ນ. ເອົາແບບເກົ່າຄືນເຮົາ. ເອີ ໄດ້ຢູ່. ຄືເວົ້າງ່າຍໆ ຄືທາງແມ່ເຖົ້າເພິ່ນນີ້ເພິ່ນເກງໃຈພີ່ນ້ອງເນາະ ເກງໃຈຜູ້ທີ່ເພິ່ນຊ່ອຍ. ເອີ ເກງໃຈຜູ້ທີ່ເພິ່ນຊ່ອຍ. ເຮົາກໍນອນຄິດນັ່ງຄິດນະ ໂອ້ຍ ກໍບໍ່ຢາກລຳບາກເພິ່ນ ບໍ່ຢາກລຳບາກ ກໍຢາກເວົ້າໃຫ້ເຮົາ ຄັນເຮົາກໍບໍ່ມີຢູ່ ກໍເພິ່ນຊ່ອຍກໍຍົກມືສາທຸແມ່ເຖົ້າ. ໃຫ້ເພິ່ນອາຍຸໝັ້ນຂວັນຍືນຫັ້ນແຫຼະ ຫາກເຮັດໄດ້ ຈຳເປັນເກງໃຈເພິ່ນ. ກະອັນນີ້ກະເພິ່ນກະເຕັມໃຈຊ່ອຍວ່າຊັ້ນຊະ. ຄັນເພິ່ນເຕັມໃຈຊ່ອຍ ແມ່ນ ກໍຍົກມືສາທຸ ໃຫ້ບຸນຄຸນຂອງເພິ່ນ ບຸນຄ້ຳນຳຊູໃຫ້ເພິ່ນຢູ່ດີມີແຮງ ວ່າໃຫ້ເພິ່ນສຸຂະພາບເພິ່ນເຂັ້ມແຂງ ຫາເງິນຫາຄຳ. ເພາະວ່າເຮົາກະບໍ່ແມ່ນວ່າຊິບັງຄັບໃຫ້ເພິ່ນ ມັນເປັນເງິນຖົງເພິ່ນ ໃນເງິນໃນກະເປົາເພິ່ນ ເຮົາກະບໍ່ໄດ້ແມ່ນວ່າບັງຄັບໃຫ້ເພິ່ນຊ່ອຍ ເພິ່ນກະເຕັມໃຈຊ່ອຍຫັ້ນນະເນາະ. ບໍ່ໄດ້ບັງຄັບເພິ່ນຊ່ອຍ. ແມ່ນ ເຈົ້າຊ່ອຍເພິ່ນເທົ່ານັ້ນເທົ່ານີ້ເດ້. ເພິ່ນກະຢາກເຮັດບຸນວ່າຊັ້ນຊະ. ເພິ່ນຢາກເຮັດບຸນເຮັດທານ ທຳບຸນທຳທານ ໂດຍ ຄົນທຸກຊ່ອຍຄົນທຸກຄົນຍາກ ກໍໄດ້ບຸນໄດ້ສິ່ງຫັ້ນແຫຼະ ກໍເພິ່ນກໍຄິດແນວນັ້ນ. ໂດຍ ກະເພິ່ນເວົ້າງ່າຍໆ ຄືເຮົາກໍໜ້າຈະເຮັດ ຄືນ້ອງໂບກັບເພິ່ນນີ້ໜ້າຈະເຮັດບຸນຮ່ວມກັນມາແຕ່ຊາດປາງກ່ອນ. ກໍແນວນັ້ນແຫຼະ ບຸນເພິ່ນມັນກວ້າງມັນຂວາງວ່າ ກໍຍົກມືສາທຸນຳເພິ່ນວ່າ ກໍເຮົາກໍຄິດ ໂອ້ຍ ເກງໃຈ ນອນກໍບໍ່ຫຼັບ ຄິດຫຼາຍ. ເອີ ບໍ່ຕ້ອງຄິດຫຼາຍດອກ ເພິ່ນຊ່ອຍກໍເພິ່ນເຕັມໃຈ ຜູ້ໄດ້ຮັບກໍເກງໃຈບາດນີ້ພີ່ນ້ອງເນາະ ເກງໃຈຈົນນອນບໍ່ຫຼັບ. ເກງໃຈກໍນອນບໍ່ຫຼັບ. ເອີ ວ່າເຮົາຍັງ ຖ້າບໍ່ເຄີຍໄດ້ແບບນີ້ຈັກເທື່ອຕິ. ບໍ່ເຄີຍໄດ້ຈັກ ບໍ່ເຄີຍພົບເຄີຍພໍ້ບໍ່? ມີປະຫວັດສາດຈັກເທື່ອ. ເວົ້າຂໍໂທດນຳ ຕັ້ງແຕ່ນ້ອຍຈົນອາຍຸສ່ຳນີ້ເນາະ ບໍ່ເຄີຍແບບມີໃຜເອົາເງິນໃຫ້ລ້າໆແບບຊີ້ຕິ? ບໍ່ ບໍ່ມີໃຜເອົາເງິນໃຫ້ຊື່ໆ ຄັນບໍ່ໄປຮັບຈ້ອງຮັບຈ້າງ ບໍ່ແມ່ນເວົ້າຄວາມຈິງ ຄັນເຫື່ອໃຜຍ່ອຍບໍ່ອອກແລ້ວບໍ່ໄດ້ເງິນ. ຄັນວ່າຈະມີໄດ້ເງິນກໍໄປຮັບຈ້າງ ເພິ່ນວ່າໄປຖາງຫຍ້ານະໄປ ໄດ້ເງິນສອງສາມແສນນະໄປ. ຄັນເພິ່ນຊ່ອຍແບບນີ້ນີ້ບໍ່ມີລູກເອີຍ ຈະໃຫ້ສ່ຳນີ້ກໍຍົກມືສາທຸແລ້ວ ຈັ່ງວ່າບຸນຄຸນເພິ່ນວ່າ. ເອີ ຍົກມືສາທຸແລ້ວ ເພິ່ນໃຫ້ສ່ຳນີ້ກໍຍົກມືສາທຸແລ້ວ ກໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນກວ້າງເພິ່ນຂວາງໄປເບື້ອງໜ້າ ໃຫ້ເພິ່ນຮັ່ງເພິ່ນມີໄປເບື້ອງໜ້າ. ໂດຍ ໂດຍ ໃຫ້ຫຼານໄປຢູ່ຕ່າງປະເທດເພິ່ນກໍໄດ້. ແນວນັ້ນແຫຼະ ຈັ່ງວ່າ ໂອເຄ ເອົາ ເອົາ ໄປນັ້ນລະຊະ. ຄວາມສາມາດຂອງເພິ່ນ. ເອີ ຄັນເວົ້າກໍຢາກຍາວໜ້ອຍໜຶ່ງພີ່ນ້ອງເນາະ. ຍາວແລ້ວເວີຍ. ເອີ ເພິ່ນດີໃຈພີ່ນ້ອງເນາະ ດີໃຈແຮງເນາະ. ດີໃຈແຮງແລ້ວ ບໍ່ໄດ້ຂອງເພິ່ນ. ໂອ້ຍ ໂບໄດ້ດີໃຈຢູ່ບໍ່? ດີໃຈ. ເອີ ໄດ້ເຮືອນຫຼັງໃໝ່ ເອີຍ ຢອກໆ ໄດ້ຮ້ານ. ໄດ້ຮ້ານຂາຍເຄື່ອງເນາະ. ໂດຍ ມັນກວ້າງຫຍັງ ມັນກະສ່ຳກັບເຮືອນຫຼັງໜຶ່ງ. ເອົາງ່າຍໆກະ ຈັກເຮົາຊິບຸນສ່ຳໃດແຫຼະ ຖ້າເພິ່ນຊ່ອຍສ່ຳນີ້ກະຍົກມືສາທຸແຫຼະ. ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ແມ່ນ ຖ້າໄດ້ສ່ຳໃດກໍເອົາສ່ຳນັ້ນ. ອັນນີ້ກໍຖືວ່າຫຼາຍແຫຼະ ຄັນວ່າເພິ່ນຊ່ອຍແຕ່ສ່ຳນີ້ ເຮົາກໍຄືເວົ້າຫັ້ນແຫຼະ ຄ່ອຍເຮັດຄ່ອຍຫາໄປເນາະ. ໂດຍ ຫຼັງຄົງຫຼັງຄາກໍຈັ່ງວ່າກັນ ບາງເທື່ອຄັນນ້ອງບັດໄຊຫາໄດ້ກໍຊິຊ່ອຍຢູ່ດອກເນາະ ຊ່ອຍໄມ້ເສັ້ນໜຶ່ງສອງເສັ້ນກໍວ່າກັນພີ່ນ້ອງເນາະ. ເພາະວ່າທາງນີ້ກໍຍັງຄິດນຳເລື່ອງນີ້ແຫຼະພີ່ນ້ອງເນາະ ເຮົາກໍຫາເງິນ ຄືເວົ້າຫັ້ນແຫຼະ ພາລະໃຜກໍມີເບິດທຸກຄົນພີ່ນ້ອງເນາະ. ມີທຸກຄົນພາລະນີ້ກໍໄດ້ ແຕ່ວ່າມັນກໍບໍ່ຄືກັນ ແຕກຕ່າງກັນໄປເນາະ. ເອົາ ຍິນດີນຳ ມີແຕ່ມື້ອື່ນຈັ່ງວ່າກັນໃໝ່ເນາະ. ໂດຍ ເພື່ອວ່າແຈ້ງ FC ພີ່ນ້ອງເອີຍ. ດຽວຟັງເບິ່ງ ເພາະວ່ານ້ອງບັດໄຊກໍຊິອອກມາແຕ່ເຊົ້າພີ່ນ້ອງເອີຍເນາະ. ເຂົາ ບີຄືຊິມາອີກຢູ່ເນາະ. ມາ ເອີ ລົດເພິ່ນກໍຢູ່. ໂດຍ ໂດຍ ໄປ ຂໍລ່ຳລາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສະບາຍດີເດີສອງສາວ. ໂດຍ ຍຸງກໍກັດ. ໄປ ໄປ ພາກັນໄປຫາອາບນ້ຳອາບໃນຊະເນາະ. ນີ້ແຫຼະພີ່ນ້ອງເອີຍ ຖືວ່າມື້ອື່ນເດີ ພີ່ນ້ອງເດີ ແຈ້ງບອກພໍ່ແມ່ພີ່ນ້ອງ FC ນຳກັນ. ຍົກຍໍຕັ້ງເສົາຮ້ານນ້ອງໂບ ພີ່ນ້ອງເນາະ. ແລ້ວເພິ່ນຕຽມແລ້ວ ມີແຕ່ຖ້າຮອດໂມງບັດນີ້ ພີ່ນ້ອງເອີຍ ຖ້າແຈ້ງຢ່າງດຽວ. ໃຄແຕ່ນ້ອງປາໄຊກໍມາທັນເນາະ ໄປສອງມື້ ມາຖືວ່າເພິ່ນຕັ້ງເສົາເລີຍ ພີ່ນ້ອງເອີຍ. ໂດຍ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງປາໄຊ ໃຫ້ເບິ່ງແລ້ວບໍ່ຂ້າມໂຄສະນາ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ສຳລັບຄລິບນີ້ລຳລາແລ້ວ ສະບາຍດີ.